ເຈົ້າ ສະບາຍດີ, ຂ້າພະເຈົ້າຊິມາແນະນຳກ່ຽວກັບວິທີດາວໂຫຼດຂໍ້ມູນຈາກໂປຣແກຣມ ຫຼືວ່າຢູ່ໃນລະບົບຂອງໂຮງໝໍ, ການເກີດລູກຢູ່ໂຮງໝໍແຂວງທີ່ໄດ້ເອົາເຂົ້າໃນລະບົບເນາະ. ເຊິ່ງວ່າພາຍຫຼັງທີ່ເຮົາເລືອກເນາະ, ເຮົາເຂົ້າມາໃນລະບົບແລ້ວເນາະ, ເຮົາຢາກດາວໂຫຼດຈາກຂໍ້ມູນນີ້ມາເປັນ Excel ເນາະ ເພື່ອເຮົາຈະໄປບັນນາທິການຕໍ່ ຫຼືວ່າໄປນຳໃຊ້ຕໍ່ເນາະ. ທຳອິດນີ້ແມ່ນໃຫ້ເຮົາເລືອກວ່າເຮົາຊິເອົາວັນທີໃດເນາະ, ວັນທີໃດຫາວັນທີໃດ ຫຼືວ່າຊິເອົາຈາກເດືອນໃດຫາເດືອນໃດ, ເພາະວ່າຢູ່ໃນລະບົບນີ້ເຮົາຈະເລີ່ມແຕ່ວັນທີ 1 ເດືອນ 1 ຫາວັນທີປັດຈຸບັນເນາະ, ຄືວ່າ ຄືຢູ່ນີ້ແມ່ນວັນທີ 8 ເດືອນ 5 ເນາະ, ຂໍ້ມູນມາຮອດວັນທີ 8 ເດືອນ 5 ເນາະ. ແຕ່ວ່າຂໍ້ມູນທີ່ໂຮງໝໍແຂວງສົ່ງເຂົ້າມານີ້ແມ່ນວັນທີລ່າສຸດນີ້ແມ່ນວັນທີ 8 ແຕ່ວ່າຮອດຂໍ້ມູນວັນທີ 7 ເນາະ. ເພາະສະນັ້ນເຮົາເລືອກວັນທີ, ສົມມຸດວ່າຂ້າພະເຈົ້າຊິເລືອກເອົາວັນທີໃດໜຶ່ງເນາະ, ສົມມຸດວ່າຊິເອົາແຕ່ວັນທີ 1 ມາເດືອນ ວັນທີ 1 ເດືອນ 4 ເນາະ. ກໍເລືອກເອົາເນາະ ວັນທີ 1 ເດືອນ 4 ເນາະ, ຕັ້ງແຕ່ວັນທີ 1 ເດືອນ 4 ອັນນີ້ເປັນວັນທີເລີ່ມຕົ້ນເນາະ, ແລ້ວວັນທີສິ້ນສຸດນີ້ມາຮອດວັນທີ 8 ເດືອນ 5 ເນາະ ຫຼືວັນທີ 7 ເດືອນ 5 ແລ້ວເຮົາກໍກົດ Apply ເນາະ ເພື່ອວ່າຈະໄດ້ເອົາຂໍ້ມູນໃນ 1 ເດືອນກວ່າຜ່ານມາເນາະ, ເພາະວ່າເວລາເຮົາຢ້ຽມແມ່ຫຼັງເກີດນີ້ ເຮົາຈະໄປຢ້ຽມພາຍໃນ 42 ວັນເດ້ເນາະ, ເຮົາເລືອກບໍ່ໃຫ້ກາຍ 42 ວັນ. ຫຼັງຈາກໄດ້ບັນຊີລາຍຊື່ແລ້ວເນາະ ພວກເຮົາກໍເຫັນວ່າມີບັນຊີລາຍຊື່ຂອງແຕ່ລະຄົນເນາະ ທີ່ຢູ່ໃນເມືອງຕົນເອງວ່າຊັ້ນ. ຍົກຕົວຢ່າງຢູ່ນີ້ແມ່ນເມືອງເຟືອງເນາະ, ຖ້າມີການເລືອກບ້ານ ເຮົາກໍເລືອກເອົາບ້ານອີກເນາະ ວ່າເຮົາຊິເລືອກເອົາບ້ານໃດເນາະ, ແຕ່ຢູ່ໃນນີ້ຫັ້ນແມ່ນເຮົາເລືອກເອົາວັນທີກ່ອນ. ຈາກນັ້ນວິທີເຮົາຊິເອົາຂໍ້ມູນມາເປັນ Excel ເນາະ, ໃຫ້ເຮົາຄລິກຂວາເມົາສ໌ໃສ່ໜ້າຕ່າງຕົວນີ້ເນາະ, ຄລິກຂວາເມົາສ໌ໃສ່ ແລ້ວເຮົາກໍມາເລືອກທີ່ Export ເນາະ, ຄລິກໄປທີ່ Export ເນາະ, ມັນຈະອອກເມນູສາມຊ້ອຍນີ້ໃຫ້ເຮົາເລືອກ. ເຮົາສາມາດເລືອກໄດ້ໂຕ CSV ເນາະ, Export as ນີ້ CSV ຫຼືວ່າ CSV ແລ້ວມີ Excel ເນາະ ຫຼືວ່າເປັນ Google Sheet ເນາະ, Google Sheet Google Sheet ນີ້ເຮົາດາວໂຫຼດມາເພື່ອໄປໄວ້ໃນ Google Sheet ມັນຈຶ່ງອ່ານໄດ້ເນາະ. ແຕ່ວ່າໂຕ CSV ແລ້ວກໍ CSV Excel ນີ້ ເຮົາຈະເລືອກໜຶ່ງໃນສອງໂຕນີ້. ຖ້າກໍລະນີຄອມບາງຄອມທີ່ວ່າມັນບໍ່ສາມາດອ່ານໄຟລ໌ CSV ໄດ້ເນາະ, ເຮົາກໍຈະເລືອກເປັນ CSV Excel ເນາະ. ຂ້າພະເຈົ້າຊິລອງເອົາໂຕ CSV Excel ນີ້ ລອງເຮັດຕົວຢ່າງເນາະ, ແລ້ວກົດ Export ເນາະ. ຫຼັງຈາກເຮົາຄລິກເລືອກເອົາໜຶ່ງໃນສອງຕົວນີ້ເນາະ, ກົດ Export ເນາະ, ແລ້ວລະບົບຈະທຳການດາວໂຫຼດເນາະ, ລະບົບຈະດາວໂຫຼດມາເນາະ, ຢູ່ເບື້ອງຂວາເທິງນີ້ເນາະ, ເຮົາຈະເຫັນວ່າມີໄຟລ໌ດາວໂຫຼດມາເນາະ, ເຫັນບໍ່? ອາດຈະວ່າຊື່ໄຟລ໌ນີ້ CSV ເນາະ, ຫຼືວ່າຖ້າເຮົາຄລິກຂວາເມົາສ໌ເນາະ, ເຮົາເລືອກເປັນ Export ເນາະ, ເຮົາກໍເລືອກເອົາ CSV ໂຕທຳອິດນີ້ກໍໄດ້ເນາະ, ແລ້ວກໍກົດ Export ເນາະ. ນີ້ ຂໍ້ມູນມັນຈະຖືກດາວໂຫຼດຂຶ້ນມາເນາະ, ຫຼັງຈາກນັ້ນເຮົາກໍເປີດໄຟລ໌ທີ່ເຮົາດາວໂຫຼດມາເນາະ, ເປີດໄຟລ໌ມາ ແລ້ວເຮົາເປີດໄຟລ໌ມາ ບາງຄັ້ງນີ້ມັນຈະເປັນແບບ CSV ເນາະ, ມັນຄືວ່າເປັນແບບນີ້. ລອງເປີດໄຟລ໌ໂຕອີກຕົວໜຶ່ງເບິ່ງ CSV ທີ່ດາວໂຫຼດມາເນາະ, ເຮົາດາວໂຫຼດມາ ເຮົາຈະເລືອກເອົາໂຕ CSV Excel. ເວລາເຮົາດາວໂຫຼດມາເນາະ ມັນຈະເປັນແບບນີ້ເນາະ, ເຮົາກໍມາຕົກແຕ່ງໜ້ອຍໜຶ່ງເນາະ, ກໍມີຕາມທີ່ເຮົາໂຊເຫັນຢູ່ໃນ ເຮົາເລືອກ choice ຂອງມັນຫັ້ນແຫຼະເນາະ, ເລືອກວັນທີ ເລືອກອີ່ຫຍັງຕ່າງໆເນາະ, ແລ້ວເຮົາກໍມາຕົກແຕ່ງໄປຕາມລະບົບຂອງ Excel ເນາະ. ນີ້ກໍຂໍແນະນຳຄ່າວໆເນາະ, ຫວັງວ່າທຸກຄົນກໍຊິມີຄວາມເຂົ້າໃຈ ແລ້ວກໍພາກັນດາວໂຫຼດມາເນາະ, ຖ້າວ່າຜູ້ໃດຢາກໄດ້ຂໍ້ມູນແບບນີ້ເນາະ. ຂໍຂອບໃຈ.